ກວ່າຊິໄດ້ເຄ້ກທີ່ຖືກໃຈນີ້ບໍ່ແມ່ນຂອງງ່າຍເລີຍ ເຮົາຮ້ານນີ້ອອກຮ້ານນັ້ນ ສຸດທ້າຍກໍມາຈົບທີ່ຮ້ານນີ້ຮ້ານດຽວ. ແມ່ຍ່າບອກວ່າຄັ້ງນີ້ເລືອກໄດ້ຕາມໃຈເລີຍ ມັກແບບໃດກໍຈັດເລີຍ. ເພິ່ນບອກວ່າຮອບທີ່ແລ້ວຂ້ອຍຊື້ເຄ້ກມາໃຫ້ເຈົ້າ ແລະເຈົ້າບໍ່ມັກ ຮອບນີ້ຂ້ອຍຊິໃຫ້ເຈົ້າເປັນຄົນເລືອກເອງ. ແບບນີ້ມັນກໍຖືກໃຈສາວເຜິ້ງໂລດແລ້ວ. ມາຮອດເຈົ້າຂອງຮ້ານກໍຕ້ອນຮັບເປັນຢ່າງດີ. ຕ່າງຈາກຮ້ານມື້ກີ້ ສີໜ້າຄືໄຂ່ຕົ້ມ. ເລືອກເຄ້ກໄດ້ແລ້ວ ເຮົາກໍຊິມາເອົາຂະໜົມໄປນຳ ພໍໄດ້ກິນກຸບໆກິບໆ. ງານນີ້ຄົນທີ່ຕື່ນເຕັ້ນທີ່ສຸດກໍໜ້າຊິເປັນແມ່ຍ່າຂອງຂ້ອຍ. ສັ່ງເຄ້ກອີ່ຫຍັງແລ້ວໆ ເຮົາກໍໄປຕໍ່ຈ້າ. ເພິ່ນກໍຖາມວ່າເຈົ້າຢາກກິນຫຍັງອີກບໍ່? ຂ້ອຍກໍຄິດໄປຄິດມາກໍ ຂ້ອຍຢາກກິນອັນໜຶ່ງ. ຂອງຂ້ອຍກໍຄືອັນນີ້ແຫຼະ ຂ້ອຍມັກກິນແຮງໆ ມັນແບບເດັ່ງດຶງໆຫັ້ນນະ. ບໍ່ຮູ້ຊື່ມັນວ່າຫຍັງ ແຕ່ວ່າຂ້ອຍມັກກິນແຮງ. ມາຮອດຂ້ອຍກໍຄີບເອົາ ຄີບເອົາ. ສ່ວນສອງຍ່າຫຼານເພິ່ນກໍບໍ່ຮູ້ໄປໃສແລ້ວ ເຜີແປັບດຽວບໍ່ເຫັນແລ້ວ. ແນມໄປແນມມາ ຂ້ອຍກໍໄປເຫັນລູກສາວຂ້ອຍ ລູກສາວຂ້ອຍໄຫ້ ໄຫ້ຢາກກິນຂະໜົມ ແຕ່ກໍຍັງກິນບໍ່ໄດ້ ເພາະວ່າຕ້ອງໄດ້ຕິດນ້ຳໜັກກ່ອນ. ອົດທົນໄວ້ເດີລູກ ດຽວກໍໄດ້ກິນ. ມາ ບັດນີ້ກໍຊິໄປຈ່າຍເງິນແລ້ວ ລູກສາວຂ້ອຍອົດບໍ່ລົນທົນບໍ່ໄຫວ ລາວຢາກກິນແຮງແລ້ວ. ຈ່າຍງອກຈ່າຍເງິນອີ່ຫຍັງແລ້ວ ເຮົາກໍກັບບ້ານຈ້າ. ຖ້າໃຜຢາກເບິ່ງເຄ້ກວັນເກີດແມ່ນຄລິບຕໍ່ໄປເດີ. ສຳລັບຄລິບນີ້ແມ່ນຈົບແລ້ວຈ້າ ຂໍຕົວໄປນອນກ່ອນເດີ ບາຍບາຍ.